ະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື ເຈົ້າ ໄດ້ຈັດຊຸດຝຶກອົບຮົມໃນຫົວຂໍ້ກ່ຽວກັບການປະກອບທຶນເຂົ້າໃນການສ້າງສະຫະກອນໃຫ້ພະນັກງານ ແລະ ສະມາຊິກສະຫະກອນຂອງສອງຫ້ອງການໃນສາມເມືອງເປົ້າໝາຍ. ເມື່ອວັນທີ 6 ພຶດສະພາ 2025 ທີ່ພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື ໄດ້ຈັດຊຸດຝຶກອົບຮົມໃນຫົວຂໍ້ກ່ຽວກັບການປະກອບທຶນເຂົ້າໃນການສ້າງສະຫະກອນ ໃຫ້ພະນັກງານ ແລະ ສະມາຊິກສະຫະກອນຂອງຫ້ອງການອຸດສາຫະກຳ ແລະ ການຄ້າ, ຫ້ອງການກະສິກຳ ແລະ ປ່າໄມ້ຂອງສາມເມືອງເປົ້າໝາຍຄື ເມືອງຊານໄຊ, ໄຊເສດຖາ ແລະ ເມືອງສະໜາມໄຊ, ໂດຍການເປັນປະທານຂອງທ່ານ ພູໄຊ ວໍລະລາດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີທ່ານ ອິຊິຮະ ລາຊັງ ຫົວໜ້າໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນ ໂດຍຜ່ານສະຫະກອນແຂວງອັດຕະປື ແລະ ສະຫະກອນຜູ້ບໍລິໂພກແຫ່ງໂອກິນາວາ ປະເທດຍີ່ປຸ່ນ, ມີບັນດາວິຊາການຂອງແຂວງ ແລະ ວິຊາການໂຄງການ ພ້ອມດ້ວຍຄູຝຶກ ແລະ ສຳມະນາກອນເຂົ້າຮ່ວມ. ທ່ານ ອິຊິຮະ ລາຊັງ ໄດ້ມີຄຳເຫັນວ່າ ຜ່ານມາໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນໄດ້ເອົາໃຈໃສ່ນຳພາຊີ້ນຳການຈັດຕັ້ງປະຕິບັດວຽກງານໂຄງການຢ່າງເປັນປົກກະຕິຕໍ່ເນື່ອງ, ເຊິ່ງການສ້າງສະຫະກອນແມ່ນການສ້າງວຽກເຮັດງານທຳແບບເປັນກຸ່ມ, ຈາກກິດຈະການຍ່ອຍເຂົ້າກັນເປັນກິດຈະການໃຫຍ່ ຂະຫຍາຍຕົວຂຶ້ນ. ຫົວໃຈສຳຄັນຂອງການສ້າງສະຫະກອນ, ບັນດາສະມາຊິກໃນສະຫະກອນຕ້ອງມີຄວາມສາມັກຄີ, ມີຄວາມເສຍສະຫຼະ ເພື່ອສ້າງຜົນປະໂຫຍດໃຫ້ແກ່ສັງຄົມຫຼາຍຂຶ້ນ. ເຊິ່ງຊຸດຝຶກອົບຮົມດັ່ງກ່າວ, ສຳມະນາກອນໄດ້ແລກປ່ຽນບົດຮຽນກ່ຽວກັບການປະກອບທຶນເຂົ້າໃນການສ້າງສະຫະກອນຂອງແຂວງອັດຕະປື, ສ້າງກຸ່ມການກາເຟ, ການປູກເຂົ້າ ແລະ ກຸ່ມຜະລິດເຫຼົ້າບ້ານຊາຍ ເມືອງໄຊເສດຖາ, ຮຽນຮູ້ກ່ຽວກັບຄວາມສາມາດໃນການປະກອບທຶນເຂົ້າໃນການສ້າງສະຫະກອນ ໃຫ້ມີປະສິດທິພາບ, ປະສິດທິຜົນສູງ, ຫຼຸດຜ່ອນຄວາມຫຍຸ້ງຍາກໃນອະນາຄົດ. ທັງນີ້ເພື່ອສົ່ງເສີມພັດທະນາການຜະລິດ, ການບໍລິການ ແລະ ການດຳເນີນກິດຈະການຂອງສະຫະກອນໃຫ້ເຕີບໃຫຍ່ຂະຫຍາຍຕົວເຂັ້ມແຂງ, ແນໃສ່ຮັບປະກັນການແກ້ໄຂຄວາມທຸກຍາກ, ທັງເປັນການຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງໃຫ້ຂະຫຍາຍຕົວ.